ສະບາຍດີ ສະຫວັດດີເດີຄັບ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວໄນຄືເກົ່າເນາະ. ມື້ນີ້ທຸກຄົນ ເຮົາມາເດັ່ນຢູ່ບ້ານໜອງຂະໜັນເນາະ. ອັນນີ້ຊິເປັນເຮືອນລະສາວລຸນເນາະທຸກຄົນ ເຮືອນລະສາວລຸນ ອັນເພິ່ນມາເຮັດຢູ່ນີ້ເນາະທຸກຄົນ. ປາດໂທ້ ຫຼັງໃຫຍ່ເລີຍທຸກຄົນ ພຸ້ນ. ມື້ນີ້ມີໂອກາດເນາະ ພັກວຽກ ກໍເລີຍຂີ່ລົດມາເດັ່ນມາເບິ່ງເນາະທຸກຄົນ. ມື້ນີ້ນ້ອງອັນອອກມາຂຸດລາກຂົວ ຂຸດລາກຂົວດິນເນາະ. ດຽວຣີວິວອັນເຮືອນລະສາວລຸນໃຫ້ພີ່ນ້ອງເບິ່ງກ່ອນເນາະ ບໍ່ໄດ້ມາດົນແຮງເດ້. ປາດໂທ້ ອຸປະກອນຊ່າງ ເພິ່ນອອກມານີ້ຄູ່ມື້. ໂອ້ ກະໂຫຼກະປູແຫຼະທຸກຄົນ ປູເອງ ວັນນີ້ງາມອີ່ຫຼີ ງາມເນາະ ກະໂຫຼສີນີ້ພີ່ນ້ອງ. ນີ້ມາເບິ່ງໃບກ່ອນ ວ້າວ ວ້າວ ນີ້ ເຮືອນຊົງໂມເດີນ. ໂອ້ ເຂົາເຈົ້າໃສ່ແຜ່ນນັ້ນ ສັງກະສີບໍ ແຜ່ນອີ່ຫຍັງເຂົາເອີ້ນ ນີ້ທຸກຄົນ ງາມອີ່ຫຼີ ກວ້າງຂະໜາດເນາະ. ໂອ້ ກວ້າງແຮງ. ຂ້າງນີ້ກໍຊິເປັນຄົວ ເປັນຄົວ ເປັນຫ້ອງຄົວເນາະທຸກຄົນ. ວ້າວ ແລ້ວໄດ້ກະໂຫຼສີນີ້ມາໃສ່ເນາະ ງາມໆຢູ່ທຸກຄົນ. ສີພື້ນກະໂຫຼ ທາງນີ້ກໍຊິເປັນຫ້ອງນ້ຳ ນີ້ທຸກຄົນ. ໂອ້ ງາມວ່ະ. ອັນນີ້ເພິ່ນຈ້າງຊ່າງຄົນໃນບ້ານເດ້ທຸກຄົນ ຈ້າງພໍ່ນ້ອງອຸດ ອ້າຍມອດເນາະ ມາເຮັດໃຫ້. ລາວເຮັດລະອຽດຂະໜາດທຸກຄົນ ງາມອີ່ຫຼີ. ນີ້ ລາວຍັງຊິທາສີຢູ່ເດ້ນີ້ທຸກຄົນ. ອັນນີ້ຫາກະຊິທາສີລອງພື້ນຕິນີ້. ປະຕູນີ້ຄືຊິແມ່ນໃສ່ປະຕູກະຈົກເນາະ. ໂອ້ ທາງນັ້ນເນາະທຸກຄົນ ນ້ອງອັນກັບນ້ອງເສືອນະ ພາກັນໄປຂຸດຕະຂົວ ບໍ່ຮູ້ແລ້ວແລ້ວບໍ່. ນີ້ທຸກຄົນ ອັນນີ້ຊິເປັນຫ້ອງນອນ ມີສອງຫ້ອງ. ໂອ້ ມີຫ້ອງນ້ຳໃນໂຕອີກ. ວ້າວ ໂອ້ ທຸກຄົນ ສີກະໂຫຼໂຕນີ້ກໍຄັກເດ້ນີ້. ກະໂຫຼຫ້ອງນ້ຳ ມັນຂ້າງເພິ່ນໃສ່ສີຂາວເນາະ. ປະຕິລາວຕິດກະໂຫຼເອງນີ້ ວ້າ ງາມໆໆ ທຸກຄົນ. ເຮືອນລະສາວລຸນເນາະ ຕອນນີ້ເພິ່ນກໍໄປຢູ່ໄທແລ້ວຕິ ສາວລຸນ ນານໆທີລາວລົງມາ. ອັນນີ້ຊິເປັນດິນເຮືອນສາວປີໃໝ່ນະທຸກຄົນ ດິນແມ່ເຖົ້າ. ດຽວວັນນັ້ນຊິມາຣີວິວໃຫ້ເບິ່ງ ດິນແຄມທາງເລີຍ ຢູ່ບ້ານໜອງຂະໜັນ. ນີ້ທຸກຄົນ ມີສອງຫ້ອງນອນເນາະ. ວ້າວ ວ້າວ ຕົວນີ້ກໍອີກຫ້ອງໜຶ່ງ. ໂອ້ ເຂົາເຈົ້າເຮັດຊ່ອງລົມອີກ ເບິດງົບເທົ່າໃດເດ້ເນາະ ເຮັດຊ່ຳນີ້. ແລ້ວແລ້ວບໍ່? ແລ້ວແລ້ວ ເກືອບບໍ່ລອດ. ນ້ອງອັນກັບນ້ອງເສືອເນາະທຸກຄົນ ມາຂຸດອັນຕະຂົວຊ່ອຍອາມື້ນີ້. ແມ່ນ ມາເຮັດຂົວ ແລ້ວເນາະ ໃສ່ອັນນັ້ນປູນບໍ່? ເສົາປູນ ຝັງເສົາປູນເດ້ເນາະ. ນີ້ເຮືອນ ຍ່າງໄປເບິ່ງ ຍັງ ດຽວຣີວິວເຮືອນກ່ອນ. ແລ້ວເບິດງົບເທົ່າໃດເດ ອັນຊ່ຳນີ້? 500,000 ຫັ້ນເນາະ. ປະມານ 5-6 ແສນ. ເທິງຄ່າສ້າງບໍ່? ໜ້າຈະເທິງຄ່າສ້າງ. ປູກະໂລເດ້ ໃຜປູ? ປູກະໂລໃຫ້ອ້າຍນ້ອຍລາວປູ. ອ້າຍນ້ອຍປູເອງເບິດນີ້ຫວາ? ແຕ່ວ່າກະໂລຕົວນີ້ກໍອ້າຍນ້ອຍທີ່ປູ. ປາໂທ້ ລາວຄືເກັ່ງແທ້. ລາວປູທີລະໜ້ອຍ. ລາວປູທີລະໜ້ອຍ. ແມ່ນບໍ່ວ່າອ້າຍນ້ອຍປູ? ກໍອ້າຍນ້ອຍ ງາມເລີຍເດ້ ປູ. ງາມ ງາມກວ່າຊ່າງ. ເອີ. ຊ່າງບາງເທື່ອເຂົາເຮັດຝາເຮັດຫຍັງ ອັນນີ້ ເນາະ. ລາວ ອັນນີ້ລາວກໍປູເອງ ບ່ອນ ບ່ອນຝາຫ້ອງນ້ຳຫັ້ນບໍ່? ສິ່ງລ້າງຈານຫ້ອງນ້ຳລາວກໍປູ ບ່ອນລ້າງຖ້ວຍ ບ່ອນເຄົາເຕີຄົວລາວກໍປູ. ລາວມາປູຜູ້ດຽວອີກ. ລາວກໍປູ ເອີ ລາວມາປູ. ຕາບ່າວນ້ອຍເນາະທຸກຄົນ ບໍ່ແມ່ນຊ່າງເນາະ ຕາບ່າວນ້ອຍເຮັດເອງເລີຍຫວາ. ຄັກ ເກັ່ງ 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 ເກັ່ງ. ຊ່າງກໍຍັງປູຢູ່ ອັນນັ້ນເຮືອນຂ້ອຍຍັງບໍ່ງາມ ທາງແອໄປປູ. ເອີ. ຂ້ອຍຍັງແບບບໍ່ງາມ ລາວປູງາມກວ່າໄອ້ນີ້. ກະໂດສີນີ້ກໍງາມ. ແລ້ວເຂົາວ່າກະໂດສີນີ້ງາມ. ແລ້ວຂ້ອຍກໍ ຂ້ອຍໄປເຫັນເຮືອນເຂົາກໍສີນີ້ແຫຼະ ກໍຄືຈັ່ງສີແນວນີ້ແຫຼະ ຄືຈັ່ງວ່າງາມດີ ເຫັນແຕ່ວ່າຈັ່ງວ່າເອົາສີຂາວໆ ອະ ສີດຳງາມ ແລ້ວກໍ ກະໂດສີຂາວນີ້ ກະໂດໃຫຍ່ 60 ບໍ່ໄດ້ເນາະ ໜາ 60 ເນາະ. ເອີ. ມັນປູງ່າຍ. ບ່າວເສີຍກໍອອກມາເນາະ ເມືອແລ້ວບໍ່? ອອກມາແຕ່ເຊົ້າພຸ້ນ. ອອກມາເຊົ້າແລ້ວກໍເມືອ ແລ້ວມາ. ເອີ. ຕອນແລກກໍມາໃໝ່. ນີ້ທຸກຄົນ ທາງຂ້າງນີ້ກໍດິນກວ້າງແຮງເນາະ. ດຽວຊິພາໄປເບິ່ງທຸກຄົນ ສາວປີໃໝ່ເພິ່ນຢູ່ພຸ້ນເນາະ. ດຽວໄປຣີວິວເບິ່ງ ພີ້ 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 ພີ້. ໂອ້ ເປັນຕາມ່ວນໄດ້ເລີຍເນາະທຸກຄົນເອີຍ. ດິນແຄມທາງເລີຍ ເພິ່ນກຳລັງມາເຮັດຮົ້ວເຮັດຮາວ ຮົ້ວດິນຮົ້ວແລນເນາະ. ບັກກວ້າງໆເນາະ ເບິ່ງໃນອັນນັ້ນ ເບິ່ງຢູ່ຂ້າງນອກຄືນ້ອຍໆເລີຍ ບັດເຂົ້າໄປເບິ່ງຂ້າງໃນເດີ ກວ້າງແຮງເລີຍເຮືອນລາວ. ເອີ. ກວ້າງເລີຍ. ບັກໃຫຍ່ໆ. ເອີ ເຮືອນມັນສອງຫ້ອງນອນກັບໜຶ່ງຫ້ອງໂຖ ໜຶ່ງຫ້ອງ. ເອີ. ມັນນ້ອຍໃສ່ເບິ່ງຢູ່ຊີ້ກໍໃຫຍ່ແລ້ວນີ້. ເອີ ເຮົາແນມເບິ່ງຢູ່ຂ້າງນອກຫັ້ນນະ. ເອີ. ແນມມາຄືຫັ້ນນະ. ລາວບໍ່ໄດ້ເທຂອບອອກມາ ຄັນລາວເທຂອບອອກມາກໍແບບຄືເຮືອນເຂົາຫັ້ນເດ້ ເຮືອນເຂົາເຮັດ. ກໍແຮ່ງຊິແບບ ລາວບໍ່ໄດ້ເທຂອບມັນອອກມາ ເນາະ. ນີ້ເດີທຸກຄົນ ເຮືອນຊົງໂມເດີນຕິນີ້ເນາະ ເອີ້ນຊົງໂມເດີນນີ້ເນາະ. ຍາມຝົນຕົກໄດ້ດັງເລີຍເນາະ ສັງກະສີເນາະ. ເອີ ດັງຫັ້ນແຫຼະ. ສັງກະສີບໍ່ ຫຼືວ່າແຜ່ນອີ່ຫຍັງເຂົາ? ສັງກະສີ. ສັງກະສີເລີຍເນາະ. ສັງກະສີທີ່ເຂົາຢຽບຫັ້ນເດ. ເອີ ສັງກະສີມັນຊິດັງທຸກຄົນ ບໍ່ຄືກະເບື້ອງເດ້. ນີ້ ທຳອະໄລຢູ່ ສາວປີໃໝ່ທຸກຄົນ? ເອີ. ສະບາຍດີພີ່ນ້ອງ. ອອກມາເຮັດຮົ້ວ. ເອີ ກິນໄວ້ນ້ອຍໆ ແປັບຊີ. ແປັບຊີຈັກໜ້ອຍ. ເອົາບໍ່? ກິນ ແລ້ວແລ້ວບໍ່ນີ້ ຮົ້ວນີ້ ຫຼືວ່າມື້ອື່ນຕໍ່ອີກ? ໜ້າຈະເປັນອາທິດໜ້າ ຖ້າເອົາມາອາທິດໜ້າ. ໂອ້ ນີ້ທຸກຄົນ ເພິ່ນມາເຮັດຮົ້ວອ້ອມ ມັນເປັນທາງໂຕນີ້ ເຂົາທ່ຽວໄປໃສນີ້? ເຂົາເຈົ້າທ່ຽວໄປນາເຂົາ. ເຮົາກໍຈົ່ງໃຫ້ເຂົາບໍ່ນີ້? ແມ່ນ. ໂອ້ ຈົ່ງໃຫ້ເຂົາ. ເຂົາກໍທ່ຽວຈັ່ງຊີ້ລະ ທ່ຽວຜ່ານ. ເຂົາກໍທ່ຽວໄປຈັ່ງຊີ້ແຫຼະ ເພາະວ່າມັນບໍ່ມີທາງໄປ. ອໍ. ເພາະວ່າເຮົາບໍ່ທັນໄດ້ເຮັດອີ່ຫຍັງນະ. ຖ້າສົມມຸດວ່າເຮົາເຮັດອັນນັ້ນ ເຮົາກໍຕ້ອງໃຫ້ເຂົາທ່ຽວແຄບໆນະ ແລ້ວກໍເຮັດຮົ້ວຈັ່ງຊີ້ນະ. ໂອ້. ເອົາເອງນຳໄດ້ ຊິເຂົ້າມາ ຄືວ່າເອົາດິນເຮົານີ້ນະ. ເອີໆໆ ເຂົ້າມາເອງເລີຍ. ແລ້ວກໍໂຄ້ງ ຫຼືວ່າເຂົາລັດຊື່ຈັ່ງຊີ້ກໍບໍ່ໄດ້ເນາະ. ບໍ່ ເພາະວ່າມັນບໍ່ມີທາງໄປທາງນັ້ນ. ໂອ້ ສົມມຸດວ່າເຮົາເຮັດຮົ້ວເດີ ເອື້ອຍດຸນຢາກເຮັດຮົ້ວກໍເຮັດໂຄ້ງໄປຕາມນີ້ແຫຼະເນາະ ຕາມຫົນທາງບໍ່? ເອີ ກໍເຮັດໂຄ້ງ ມີແຕ່ວ່າຕ້ອງ ຖ້າເຮົາເຮັດຊື່ໆ ເຮົາກໍບໍ່ໂຄ້ງ ເຮົາກໍລັດຊື່ກໍໄດ້ ເຮັດຈັ່ງໃດກໍໄດ້ ເພື່ອຊິໃຫ້ເຂົາໄປລົງທາງນັ້ນ ເພາະວ່າເຂົາໄປຂາດຮົ້ວຢູ່. ໂອ້ ນີ້ດິນເຂົາເຈົ້າ ນີ້ທາງໄປນາເຂົາເຈົ້າເນາະ ນາແຄມພູເລີຍເນາະ. ແມ່ນ ນາແຄມພູ. ນີ້ທຸກຄົນ ພູກໍຢູ່ໃກ້ໆນີ້. ບັນຍາກາດດີຢູ່ແລ້ວນີ້. ນີ້ແຫຼະເນາະ ມາເທອັນຕາຂົວມື້ນີ້ເນາະ. ນີ້ທຸກຄົນ ເສົາປູນ. ຕົວນີ້ເດ້ຊັ້ນ ຕົວນີ້ດິນໃຜ? ເພິ່ນແບ່ງກັນແລ້ວເນາະ. ແຕ່ວ່າບໍ່ທັນໄດ້ແບ່ງ ແຕ່ວ່າ ທັນໄດ້ແບ່ງນະ. ອີ່ແມ່ລາວບໍ່ທັນໄດ້ແບ່ງ ແຕ່ວ່າລາວວ່າທາງນີ້ຫັ້ນໃຫ້ອ້າຍ ອ້າຍພົມ ອ້າຍລ້ຽງ ອ້າຍເສີຍ. ໂອ້ ມີແຕ່ຜູ້ຊາຍເນາະຂ້າງນີ້. ແມ່ນ ມີແຕ່ຜູ້ຊາຍ. ອ້າຍນ້ອຍເດ້ຊະ? ອ້າຍນ້ອຍກໍຄືເດ້ນາລາວຢູ່ຫັ້ນ. ເສີນາຢູ່ຫັ້ນ. ມີໄຮ່ນານຳອີກ. ອັນນີ້ມັນມີໄຮ່ນາສາມໄຮ່ ໄຮ່ນາຫາກະປັບ. ໂອ້ ບໍ່ທັນໄດ້ອັນນີ້. ນີ້ທຸກຄົນ ຄອບຄົວຫຼາຍຄົນເນາະ ແບ່ງກັນເນາະ. ສຸດທ້າຍແບ່ງກັນກໍຊິພໍໄດ້ປຸກເຮືອນຫັ້ນນະ. ນີ້ທຸກຄົນ ແຕ່ວ່າແບ່ງກໍບໍ່ທັນໄດ້ມີໃຜມາຢູ່ ສ່ວນຫຼາຍເຂົາເຈົ້າກໍໄປເຮັດງານຢູ່ໄທ. ສ່ວນຫຼາຍຢູ່ໄທເບິດເນາະ. ເຮັດຮົ້ວໄວ້ ເຮັດອັນນີ້ແດນໄວ້. ໂຕນີ້ກໍແມ່ນເນາະ. ແມ່ນ ໂຕນີ້ກໍແມ່ນເນາະ ແຕ່ວ່າເຮັດແດນໄວ້ຊື່ໆກ່ອນ. ເຮັດແບບດິນຈັດສັນນີ້ແຫຼະ ແບ່ງ ຊິເຮັດເປັນໝູ່ບ້ານຈັດສັນ ກູຄິດວ່າເນາະ ແນວນັ້ນເນາະ ເຂົາວ່າ. ຄັນເຂົາມາເຮັດເຮືອນກໍແບບຄ້າຍໆໝູ່ບ້ານຈັດສັນ. ບັດດິນໂຕນີ້ ໂຕນີ້ໄປຮອດໃສຊັ້ນໂຕນີ້? ຮອດປ່າພຸ້ນ ຮອດໂພນ ເຫັນບໍ່? ເຫັນບໍ່ ກົກໄມ້ນີ້ຫັ້ນ ສີດຳໆພຸ້ນ ເບິ່ງນະ. ອັນນີ້ນ້ອຍໆ ກົກອັນນັ້ນ ກົກອັນນັ້ນໃຫຍ່ໆ ສູງໆຫັ້ນ. ຮອດຫັ້ນເນາະ. ໂຕນີ້ກໍເປັນດິນເສົາຄິງເນາະ. ນີ້ເດ້ທຸກຄົນ ລາວກໍຢູ່ເຮືອນບໍ່ເດນີ້? ຢູ່ເຮືອນຄົນດຽວ. ເປັນຕາອັນນີ້ເນາະ ລາວກໍຢູ່ອັນນີ້. ນີ້ແຫຼະທຸກຄົນ ເຮືອນທີ່ບ່າວນ້ອຍມາເຮັດໃຫ້ຕອນນັ້ນເນາະ ມາສາບ. ໂອ້ ຕອນນັ້ນເຈົ້າກໍມາເຮັດວັນນ້ອຍ. ມາເຮັດຢູ່ນີ້ແຫຼະຕອນນັ້ນນະ ມາເຮັດກັບອີ່ພໍ່ກັບໄອ້ດອນ ໄອ້ສຸກນຳແດ່ ແຕ່ຄາວພຸ້ນ ຄາວຮຽນພຸ້ນ ແລ້ວກໍມາຢູ່ເລີຍທຸກຄົນ. ແຕ່ວ່າໄອ້ນ້ອຍນີ້ດຸຂະໜາດເນາະ ລາວປູກະໂດເອງເບິດເນາະ. ລາວເຮັດເອງລາວເລີຍ. ປ້າ ເກັ່ງແທ້ວະ. ຫ້ອງນ້ຳນຳ. ຄັກອີ່ຫຼີ ປູກະບັກງາມໆ ສ່ຳສ້າງ. ຍ່າງໄປເບິ່ງໄຮ່ນາກ່ອນ ໄປອັນໄປ ຂຶ້ນເປັບຊີກ່ອນ ພາເດາະເບິ່ງ. ນີ້ທຸກຄົນ ເພິ່ນມາເຮັດຮົ້ວ ຈັກຫຼັກຫະ? ເສົານີ້ແຫຼະ ຖົມ 20 ຫຼັກ. ນີ້ ໂຕນີ້ເປັນຫົນທາງທ່ຽວນາເຂົາເນາະ. ເຂົາລົງທາງໃດໄດ້ແດ່? ເຂົາຕ້ອງເຂົ້າມາແຕ່ທາງນີ້ແຕ່ວ່າເນາະ. ແຕ່ກ່ອນເຮົາບໍ່ທັນເຮັດຮົ້ວເຮັດຫຍັງ ເຂົາກໍພາຫັ້ນເດ້. ໂອ້ ພາຊື້ມາເລີຍເນາະ. ມັນລົດໄຖກໍທ່ຽວໄດ້ບໍ່? ໂອ້ ມີແຕ່ໃຫ້ ຄັນວ່າແບບ ຄັນເຮົາມາເຮັດຫຍັງໄດ້ກໍແມ່ນໃຫ້ມັນແຄມໆ ມາຕາມແຄມຮົ້ວໄປເລີຍ. ໂອ້ ໃຫ້ເຂົາທ່ຽວຕາມແຄມຮົ້ວ. ຄັນຊິວ່າເຮົາຊິເຮັດຫຍັງແຕ່ໃນດິນ ມັນແບບວ່າມີທາງ ແຕ່ວ່າເຮັດ ເຮົາປັບ ເຮົາປັບສ່ຳໃດສ່ຳໜຶ່ງໃຫ້ມັນເປັນອັນນີ້ຊື່ໆ. ໂອ້ ໃຫ້ລົດມາປັບບໍ່? ຂ້ອຍຍັງບໍ່ໄດ້ຍ່າງໄປຈັກເທື່ອ ແຕ່ລະປັບ. ແຕ່ປັບດົນແລ້ວບໍ່ ຫຼືປັບປີນີ້? ປັບຫວ່າງຊ່ວງຫວ່າງທິດຫຼັງ ເດືອນຫຼັງ. ໂອ້ ທຸກຄົນ ໄປ ພາໄປເບິ່ງກ່ອນ. ບໍ່ຮູ້ຊ້ຳວ່າດິນມັນມີຮອດໃສຮອດໃສ. ອ້ອມຮົ້ວເອົາເບິດເລີຍເດ້ ອ້ອມແຕ່ວ່າຮົ້ວມັນຂຶ້ນເບິດ. ເອົາມາອ້ອມຮົ້ວແຫຼະເນາະ. ແຕ່ວ່າດິນແຖວນີ້ມັນບໍ່ຢາກພຽງເນາະ. ດິນມັນບໍ່ພຽງ. ດິນບໍ່ພຽງ ມັນເປັນດິນຫີນ ດິນອັນນີ້. ເຫັນບໍ່ ຄັນຊັ້ນແຖວເທິງນະ ຄັນບໍ່ຈົກສາ ກະບໍ່ພຽງແຫຼະເນາະ. ບໍ່ພຽງ ເຫັນບໍ່ ຈົກສາມາ ຈົກສາມາ ແລ້ວກໍເອົາດິນມາຖົມອັນນີ້ ເອົາດິນມາຄູນໃສ່ອັນນັ້ນ ມັນກໍພຽງແດ່. ໂອ້ ນີ້ທຸກຄົນ ແຖວນີ້ມັນເປັນດິນຫີນເດີທຸກຄົນ ພຸ້ນ. ແມ່ນ ຫີນແຕ່ ຄັນຊິມານີ້ກໍຕ້ອງຖົມອີກເດ້ນີ້. ຖົມຫີນເນາະ. ຖົມຫີນກໍ ຕ້ອງເຮັດອັນນັ້ນກໍຍາກແລ້ວເນາະ ມັນເປັນຫີນເປັນຫຼຸມ. ໂອ້ ບໍ່ເປັນ 200 ຄັນວ່າກໍ່ສູງໆຫັ້ນນະ. ໂອ້ ຍາກ ຍາກ ເພື່ອຊິຖົມດິນອັນນີ້ເນາະ. ຍາກ ແຖວນີ້ມັນດິນ ແຖວນີ້ບໍ່ປຽກ ປານນັ້ນແພງຂະໜາດນະ ດິນແຖວນີ້ເນາະ. ຂ້ອຍເຫັນເຂົາຂາຍກັນເປັນລ້ານຊ້ຳບະ. ແພງຊະບໍ່? ແພງເດ້ຕົວນັ້ນ ດິນ ດິນຕົວນັ້ນດິນເຂົາງາມເຮີ້ຍ ເຂົາມີເງິນເຮັດ ມີເງິນຖົມໃຫ້ມັນງາມ ແລ້ວກໍຂາຍແພງ. ແຕ່ວ່າແຖວນີ້ເດ້ ມັນເປັນດິນນາເນາະ ຕົວນີ້ເປັນດິນອ່ອນຢູ່ຕິ ເຮັດນາໄດ້ທຸກຄົນ. ໄດ້ຕົວນີ້. ອັນນີ້ມາເບີກ ບ່າວນ້ອຍເພິ່ນມາເບີກອັນເຮັດໄຮ່ນາເນາະ. ໃຜເດ້ຊິມາໄຖຄົນແລກ ອັນ ມຶງກໍມາຕິອັນ. ມັນບໍ່ມີໃຜມາໄຖ ລາວເຮັດເປັນໄຮ່ບາດ ຈະລາວຊິມາໄຖໝູ່ໃດ. ເອີ ມາຖ້າລູກລາວມາໄຖ. ຖ້າລູກ ເມຍບໍ່ທັນມີ ຖ້າລູກມາໄຖ. ດິນນະມັນກວ້າງອີ່ຫຼີນະ. ເອີ ພຸ້ນ ພຸ້ນ ຂຶ້ນໄປ ຮອດຫຼັກຮົ້ວອັນດາວະເນາະ ແມ່ນບໍ່? ຮອດຮົ້ວນີ້ບໍ່? ແລ້ວມັນກໍຂຶ້ນໄປສຸດ ທີ່ຈິງມັນກວມເທິງເຮືອນຊາວຄິງ ແລ້ວກໍກວມເທິງດິນໜ້າເຮືອນຊາວຄິງອີກ ແຕ່ວ່າລາວຂາຍຢູ່ທາງໜ້າ. ລາວຂາຍໃຫ້ຊາວຄິງບໍ່? ບໍ່ ຂາຍໃຫ້ເຂົາທາງໜ້າ. ໂອ້ ຂາຍໃຫ້ເຂົາ ແບບວ່າຕອນລາວຊື້ຫັ້ນມັນກໍແພງແດ່ນະ ແຕ່ວ່າລາວ ອີ່ແມ່ລາວຂາຍຫັ້ນ ມັນກໍແບບໄດ້ທຶນ ທຶນທີ່ຊື້ເບິດນີ້ຫັ້ນນະ. ແຕ່ວ່າຄວາມໝາຍມັນກໍບໍ່ແມ່ນດອກ ແບບ ມັນເງິນມັນເຟີ້ເນາະ. ເງິນມັນເຟີ້ ທີ່ເຮົາຄິດວ່າເຮົາໄດ້ ທີ່ຈິງມັນກໍຄວາມໝາຍເງິນມັນເຟີ້ຄືເກົ່າ. ໂອ້ ວິວຕິດພູເລີຍທຸກຄົນ. ໂຕນີ້ຕິດພູຄັກ. ຕິດພູ ແນມເຫັນພູ ຂ້ອຍເຫັນນາເຂົາເຈົ້າຫັ້ນນະ ທາງໄປຫັ້ນ ອູ້ ງາມອີ່ຫຼີ ດິນພຽງນີ້ກໍເຂົາເຮັດໄຮ່ນາໃສ່ ແມ່ນ ໃກ້ພູອີກ ໂອ້ ຕິດທາງອີກ ຄັກຂະໜາດ. ຄັນໂຕນີ້ ຄັນເຮົາເຮັດມັນພຽງໆ ເອົາປາເອົາຫຍັງອອກນີ້ ກໍແນມເຫັນພູງາມ ງາມແລ້ວເນາະ. ໂອ້ ມັນຊິບໍ່ເບິດຫຼາຍຮ້ອຍລ້ານບໍ່ ເອົາດິນມາຖົມ ເນາະ ສ້າງເລີຍມັນເປັນຫີນເນາະ. ຄັນຖົມນີ້ມັນກໍພຽງ ກໍຄັນຊິວ່າຖົມໃຫ້ມັນພຽງແລ້ວກໍຂາຍກໍໄດ້ຢູ່. ເອີ ຄັນຢາກຂາຍ ຄັນແບບວ່າຖົມມັນກໍເປັນດິນເປັນລັອກເປັນລັອກ ເຫັນບໍ່ ທາງທີ່ເຮັດລົງມາກໍເພື່ອລົງມາດິນຊຸມນີ້ເດີ. ທີ່ລາວເຮັດວ່າ ບັດດິນອັນນັ້ນ ດິນບ່າວວຽງກໍມີບໍ່ຢູ່ນີ້ ກໍແບ່ງຄືກັນບໍ່? ຈັກ ດິນຢູ່ຂ້ອຍເດີ ເທົ່າໃດຂ້ອຍກໍຍັງບໍ່ຈັກ ແຕ່ກໍນີ້ແຫຼະ ແບ່ງກັນໃກ້ໆກັນນີ້ແຫຼະ ແບບຂ້ອຍກໍແບ່ງ ຄືແບບໂຕນີ້ຂອງອ້າຍນ້ອຍ ໂຕຫີນ ຂອງອາພົມ ຂອງອາເຊີຍ ຂອງອີພໍ່ ໃຜໄດ້ເສຍໂຕຫີນ ພຸ້ນເດ້ເນາະ ຜູ້ໃດໄດ້ໂຕຫີນນີ້ກໍຊິໄດ້ຫຼາຍ ແຕ່ວ່າຊິຖົມເອົາຕິ. ເອີ ນີ້ທຸກຄົນເດ້ ໄປແຖວລຸ່ມກໍເປັນດິນຫຍັງນີ້ເນາະ ດິນຄົນອື່ນຄືກັນ. ຂ້າມໄປກໍເປັນນາເຂົາຕິບໍ່? ໂອ້ ເປັນນາພວກນາຕີນພູຕີນຫຍັງເນາະ. ມັນເຄີຍແມ່ນເຮັດນາສາມໄຮ່ນີ້ກໍຊິໄດ້ຫຼາຍເຕີບຢູ່ແລ້ວ. ໄປທຸກຄົນ ໂອ້ ມື້ນີ້ມາແບ່ດິນເນາະ ດິນບ້ານໜອງຂະໜັນ ດິນອັນແມ່ເຖົ້າ ປະມານຈັກເຮັກຕາບໍ່? ເຮັກຕາປາຍບໍ່ ຫຼືສອງບໍ່? ຈັກເຮັກຕາ ມັນ ໃບຕາດິນມັນບໍ່ທັນອັນນີ້ ຄືຊິແບບເປັນໃບດຽວ. ໂອ້ໂຫ ເຮັດແລ້ວບໍ່ ໃບຕາດິນ ຫຼືຍັງ? ໃບຕາດິນຂອບທອງ ໃບດິນປືນ. ອໍ ໄປທຸກຄົນ ຍ່າງລັດຊະ. ໄປພີ່ນ້ອງ ດຽວພໍ້ກັນຄລິບໜ້າເດີ. ມື້ນີ້ກໍຂີ່ມາເດັ່ນເບິ່ງນະທຸກຄົນ ເບິ່ງ. ແຕ່ບໍ່ເຄີຍມາເບິ່ງຈັກເທື່ອເລີຍ. ບໍ່ເຄີຍເດ້ ມີແຕ່ຮອດ ແຕ່ມາຮອດອັນນີ້ນະ ມາແຕ່ຂ້າງໜ້າ. ເອີ ເປັນດິນຢູ່ທາງໜ້າເນາະ. ແມ່ນ ບໍ່ເຄີຍລົງມາເບິ່ງທາງນີ້ຈັກເທື່ອ. ໂອ້ ມີແຕ່ຫີນທຸກຄົນເລີຍ. ວ່າເຮົາທຳທຸລະກິດທຸບຫີນນີ້ ໄປເຮັດຫີນບົດ. ໂອ້ ມັນບໍ່ອຶດດອກຫີນນະ. ກະຖົມຫົວ ກໍມັນຊິພຽງອັນຍ້ອນຈົກດິນຊະແລ້ວມາໃສ່ ກໍຊະມັນກະ ບໍ່ຢາກພຽງປານໃດນະ. ຂ້ອຍຍັງບໍ່ເຂົ້າໃຈລະບົບນີ້ນະ ທາງທ່ຽວນີ້ນະ ທາງທ່ຽວເຂົານີ້. ພວກເຮົາກໍຍັງເຮັດ ຂ້ອຍກໍບໍ່ເຂົ້າໃຈຄືກັນ ແຕ່ແບບ ຈັກຊິວ່າຈັ່ງໃດ ເຂົາວ່າເຂົາທ່ຽວມາຕັ້ງແຕ່ ມັນກໍທ່ຽວຜ່າດິນເຮົາຕິ. ສົມມຸດວ່າເຮົາຢາກເອົາເລື່ອງອີ່ຫຼີແບບໄປອັນນັ້ນກໍອາດຊິໄດ້ ແຕ່ເຮົາກໍບໍ່ອັນນີ້ຂະໜາດນັ້ນຕິ ວ່າຄັນບໍ່ຢາກໃຫ້ເຂົາທ່ຽວຈົນວ່າແບບເລື່ອງໄປແບບອັນນີ້ ມັນກໍໄດ້ ເພາະວ່າດິນເຮົາມີໃບຕາດິນເດ້ ບໍ່ໃຫ້ເຂົາທ່ຽວກໍໄດ້. ກໍເຂົາມີໜ້າຫຼາຍບໍ່? ຈັກຫຼາຍຄົນເດ້ເນາະ. ຍາກເດ້ ຄັນມີຄົນທ່ຽວມັນກໍຢູ່ບໍ່ເປັນສ່ວນໂຕເລີຍ ທ່ຽວຜ່າດິນເຮົານີ້. ຄັນວ່າມີຫົນທາງຢູ່ ມັນບໍ່ມີຫົນທາງໄປທາງ ເມື່ອຍແລ້ວ ສາວປີໃໝ່. ໄປທຸກຄົນ ເອົາ ກໍເມືອຖຽງນາຄືເກົ່າຫັ້ນແຫຼະທຸກຄົນເອີຍ. ມື້ນີ້ວັນພັກຜ່ອນ ພໍ້ກັນຄລິບໜ້າ ບາຍບາຍ.